ເຈົ້າ ສະບາຍດີ ສະບາຍດີ FC ທຸກຄົນເນາະ. ມາເຈີພໍ່ຍາມໄພ ດົນໆແລ້ວບໍ່ໄດ້ເຫັນກັນ. ມື້ນີ້ກໍຕອນເຊົ້າ ວັນພະຫັດພີ່ນ້ອງ 11 12 ໂມງແລ້ວແຫຼະ ມື້ວັນເສົາ ຊິເຮັດອາຫານສູ່ກິນເດີ ເຮັດລາບຊີ້ນເນາະ ຫຼືວ່າກ້ອຍຊີ້ນນັ້ນແຫຼະ ເຮັດໃສ່ອັນ ກ້ອຍໃສ່ບີ ຊີ້ນຕະຫຼາດພີ່ນ້ອງ ຊີ້ນຕູ້ເຢັນ ຊີ້ນສົດບໍ່ຢາກມີດອກ ຢູ່ພີ້ນະ ບໍ່ໄປຂາ ນີ້ເດ້ ຊິເຮັດອັນນີ້ລະນີ້ ນີ້ຍໍມັນ ຍໍຂາວ ແລ້ວກໍຊີ້ນຕອນໜຶ່ງນີ້ເດ້ ຊິມາຊອຍ ແລ້ວກໍຊິເຮັດກ້ອຍໃສ່ບີສູ່ກິນເນາະ. ລໍຖ້າ ນີ້ພີ່ນ້ອງ ຊີ້ນຕອນໜຶ່ງ ຊີ້ນຕະຫຼາດ ຊິເຮັດກ້ອຍໃສ່ບີພີ່ນ້ອງ ກ້ອຍດິບ. ອາກາດກໍໜາວໆ ລະດູໜາວແລ້ວຢູ່ເມກາ ໜາວມາໄດ້ເປັນເດືອນແລ້ວ. ເລັມເອົານ້ຳມັນມັນອອກກ່ອນພີ່ນ້ອງ. ຊອຍຕອນບາງໆ ພີ່ນ້ອງເອີຍ ຕອນບາງໆ. ຊີ້ນຕູ້ເຢັນກໍຍັງແດງງາມຢູ່ເດ້ລະ. ເປັນຫວັດພີ່ນ້ອງເອີຍ ຍາມໜາວມາເລີຍ ປາກກໍແຫບໆ ສຽງແຫບໆ. ຄ່ອຍໆ ພີ່ນ້ອງ. ໃສ່ເບິດນີ້ເລີຍເນາະ. ແລ້ວແລ້ວ ຊອຍແລ້ວແລ້ວພີ່ນ້ອງ. ນີ້ຊອຍແລ້ວ ຍໍຫຼາຍ ຍໍຫຼາຍກວ່າຊີ້ນ. ປຸງກ່ອນເດີ ປຸງກ່ອນ. ນ້ຳມັນຫອຍ ບໍ່ແມ່ນນ້ຳມັນຫອຍ ນ້ຳມັນອັນ ນ້ຳມັນຫຍັງ mushroom sauce. ນ້ຳປາພີ່ນ້ອງ. ແປ້ງນົວໜ້ອຍໜຶ່ງ. ໃສ່ປາແດກໜ້ອຍໜຶ່ງພີ່ນ້ອງ. ເຜັດພີ່ນ້ອງ ເຜັດຂົ້ວ ໃສ່ໜ້ອຍໜຶ່ງເນາະ ເຜັດນີ້ ເຜັດ ເຜັດ. ເຂົ້າຂົ້ວ ນີ້ ໃສ່ບ່ວງໜຶ່ງ. ອັນນີ້ກໍຜັກຫອມພີ່ນ້ອງ ຜັກຫອມໜ້ອຍ ຜັກບົ່ວ. ກິນແບບງ່າຍໆເນາະ ແບບບ້ານເຮົາ. ອ້ ລືມບີ ລືມເອົາບີ ລືມໃສ່ບີພີ່ນ້ອງເອີຍ ໄດ້ບີນະ ບີລາຄາ 6 ດອນ. ໃສ່ບີບໍ່ແຊບເດ້ເນາະ ຊີມ. ແລ້ວໆ ພີ່ນ້ອງເອີຍ ຈັກໜ່ອຍເດີ ມາກິນນຳເດີ. ແລ້ວແລ້ວ ຮະ ກິນແລ້ວພີ່ນ້ອງເອີຍ ມາເດີ ໃຜຊິມາກິນນຳ ກິນເຂົ້າຜູ້ດຽວເດ້ ກິນຜູ້ດຽວອີກແລ້ວ. ກ້ອຍຊີ້ນໃສ່ບີພີ່ນ້ອງເອີຍ ຊີ້ນຕະຫຼາດ ໃສ່ຍໍ ຍໍສີຂາວໆນີ້ ມາເດີ. ແຊບ. ກັບບັກເຂືອ. ແຂ້ງພີ່ນ້ອງ ແຂ້ງຫຼັງບ້ານ ກຳລັງເປັນຫຼາຍໆ ແຕ່ວ່າຍາມໜາວມັນຊິຢູ່ບໍ່ ຊິບໍ່ຕາຍກ່ອນບໍ່? ອີ່ມແລ້ວພີ່ນ້ອງເອີຍ ຂອບຄຸນຂອບໃຈຫຼາຍເດີທີ່ມາເບິ່ງ. ດີ ຄລິບໜ້າເນາະ ບໍ່ໄດ້ສູ້ເຮັດປານໃດ ດົນໆເຫັນກັນເທື່ອໜຶ່ງເນາະ ມັນຈະຄິດຮອດກັນ ຂອບໃຈຫຼາຍໆ ບາຍບາຍ.